ດ້ສ່ຳນັ້ນແລ້ວກໍກຸ້ມກິນເນາະ. ກຸ້ມບໍ່ນະ? ໂດຍ. ສົມມຸດວ່າໄດ້ 40 ກໍເລັກໆນ້ອຍໆ. ເວົ້າງ່າຍວ່າມັນອາດຊິຮອດເດືອນ 12 ປີໜ້າຊີ້ເນາະຫຼະເນາະ. ໂດຍ. ເດືອນ 12 ປີໜ້າອາດຊິເບິດ ແຕ່ວ່າເຮົາກໍຫາເງິນຊື້ເລັກໆນ້ອຍໆ ກໍເຂົ້າໃໝ່ກໍມາພໍດີເນາະ. ໂດຍ. ແຕ່ອັນນີ້ນີ້ ເອົາ ເວົ້າຂໍໂທດນຳພີ່ນ້ອງ ສົມມຸດວ່າທາງທີມງານບໍ່ເຂົ້າມາຊ່ອຍນ້ອງເພິ່ນນີ້ ກ່ຽວມານີ້ 12 ແລ້ວ ເບິດແຕ່ເດືອນນີ້ແລ້ວພີ່ນ້ອງເອີຍເນາະ ໂດຍ ນາງເນາະ. ໂດຍ. ໝູ່ຫາຊັ້ນໄດ້ກ່ຽວເຂົ້າແລ້ວ ຊ້ຳເຮົາເບິດເຂົ້າກິນແຫຼະ ບັດທົ່ວຊິໄດ້ລົງເຮັດນາປີໜ້າອີກ ບາດທີນີ້ຈັກຊິສ່ຳໃດ ເພື່ອວ່າຊິນີ້ຕ້ອງໄປຫາກົ່ນມັນກົ່ນເຜືອກມາກິນອີກ ບໍ່ແມ່ນເລື່ອງງ່າຍ ກະຄວາມຄິດທີ່ນ້ອງເພິ່ນຄິດກະຖືວ່າຖືກຕ້ອງຢູ່ພີ່ນ້ອງ ດີຢູ່ ແຕ່ທັງນີ້ທັງນັ້ນກະຄືຈຸດປະສົງຂອງອ້າຍເພິ່ນ ເພິ່ນຊິເຫັນດີເຫັນຊອບນຳເຮົາບໍ່ ກະອີກເລື່ອງໜຶ່ງເດີນາງເດີ ໂຕນີ້ເດີ. ມີແຕ່ວ່າລຸງຊິຄຸຍໃຫ້ວ່າອ້າຍເອີຍ ເພິ່ນ ເງິນທີ່ວ່າເພິ່ນ ເອົ້າ ໝູມັນຄືແປກແທ້ລະລະ ມັນຄືເອົາໃບໄມ້ມາເຮັດຫຍັງນາງນີ້ນະ? ຮະ? ອໍ ມັນຊິເຮັດເຮືອນອອກລູກ. ໂດຍ. ພາສາບ້ານເຮົານີ້ເພິ່ນເອີ້ນວ່າແນວໃດກໍລະ ເຮືອນບໍ່ ຫຼືວ່າຮັງ? ເຮັດຮັງອອກລູກ. ໝູໂຕທີ່ມາອັນພໍ່ນ້ອງເພິ່ນຕະກີ້ ໂຕນ້ອຍໆນີ້ພີ່ນ້ອງເອີຍ ບັດນີ້ມັນຊິອອກລູກແລ້ວນີ້ ມັນອອກຮ້ອນອອກລົນແລ້ວນີ້ເນາະນາງເນາະ ໝາຍຄວາມມັນເຈັບທ້ອງນະບໍ່ລະນີ້ນະ? ໂດຍ. ເຈັບທ້ອງ. ໃຊ້ໝູຕົວວ່າອັນໄປຊື້ຢູ່ບ້ານນະບໍ່ນະ? ໂອ້ ຄືໃຫຍ່ໄວແທ້ເຮີ້ຍ ຕອນນັ້ນມາໂຕນີ້ນີ້ສ່ຳນີ້ບໍ່ ຕອນນັ້ນວະ? ສ່ຳນີ້ເດ້ເນາະ. ສະບາຍດີ. ໂດຍ ສະບາຍດີ. ໂດຍ ເອົາ ພີ່ນ້ອງເອີຍເນາະ ມາຕໍ່ກັນເລີຍ ສອງສາວມາແຕ່ພະລານ ໄປຊື້ຫຍັງແຫຼະຢູ່ພະລານ? ຊື້ໂຄງໄກ່. ໄປຊື້ໂຄງໄກ່. ໂດຍ. ໂອ້ຍ ສ້າງເຮືອນນີ້ໄດ້ກິນແຕ່ໂຄງໄກ່ແລ້ວ ກິນໂຄງໄກ່ກໍຖືວ່າດີແລ້ວເນາະ. ໄປຫຍັງເກາະນາງ? ໄປຊື້ໂຄງໄກ່. ໂດຍ. ຢ່າເວົ້າຊັ້ນເວົ້າຊີ້ເດີ ຄືດຳໆລົງ. ບໍ່ໄດ້ຖ່າຍຫຍັງ. ເຮີ? ບໍ່ໄດ້ຖ່າຍຫຍັງ. ບໍ່ໄດ້ພໍ້ກັນແຕ່ເຫິງ ພີ່ນ້ອງເອີຍ ໄປອັນວ່າສວນດຸບໍ່ຊ່ວງນີ້ເນາະ ໄປໄຮ່ໄປສວນ ເຂົ້າໄດ້ຈັກສອບກວ່າລະປີນີ້? ຫ້າສອບ. ຫ້າສອບ. ໂດຍ. ບໍ່ແມ່ນມັນໝໍຊິເບິດແລ້ວບໍ່ຈັກບໍ່ນາງ? ເຂົ້າຫັ້ນ. ໂດຍ. ຍັງບໍ່ທັນກິນເທື່ອ. ຍັງບໍ່ທັນກິນຊ້ຳ. ໂດຍ ກິນເຂົ້າທາງນາປ້າເຈົ້າ ທາງລຸງເພິ່ນຊື້. ໂອ້ ທາງລຸງຫຼືບ່າວຕູນ? ບ່າວຕູນແດ່ ລຸງແດ່. ບ່າວຕູນ ອັນ ບໍ່ແມ່ນລຸງເຮີ ແມ່ນລຸງໜວດເນາະ ຊື້ມາ. ລຸງເຮີບໍ່ໄດ້ເຂົ້າມາຕັ້ງແຕ່ດົນແລ້ວພີ່ນ້ອງເອີຍ ຕັ້ງແຕ່ເຮືອນນ້ອງພັນຍັງບໍ່ໄດ້ທັນໄດ້ຍໍ ແຕ່ຊື້ໄມ້ເຮືອນນ້ອງພັນລ່າສຸດແຕ່ກີ້ພຸ້ນ ຫາແຕ່ເຂົ້າມາບາດນີ້. ໂອ້ ອັນນັ້ນຜູ້ນັ້ນຄືຍັງຂາວຄືເກົ່າຢູ່ພຸ້ນນະເນາະ. ລາວດຸແຕ່ງໂຕເນາະ. ລາວດຸແຕ່ງໂຕ. ແມ່ນ ລາວດຸທາ. ເອົ້າ ອີຫຼ້າເປັນຫຍັງຄືບໍ່ດຸແຕ່ງໂຕ? ເມື່ອຍ ບໍ່ຮູ້ຈັກເປັນໃດ. ເມື່ອຍ. ໂດຍ ເມື່ອຍອີກແລ້ວ. ເອົາແລ້ວພີ່ນ້ອງເອີຍ ບໍ່ໄດ້ພໍ້ກັນແຕ່ເຫິງ ເມື່ອຍວ່າຊັ້ນວ່າ. ໄຮ່ນາກໍບໍ່ໄດ້ໄປເຮັດແລ້ວວະ ບໍ່ໄດ້ໄປຮັບຈ້າງກ່ຽວເຂົ້າຄົນບໍ່? ບໍ່ໄດ້ໄປຮັບຈ້າງ ແລ້ວກ່ຽວເຂົ້າເອງ. ເມືອກ່ຽວເຂົ້າຊ່ອຍປ້ານີ້ກໍຢູ່ເຮືອນນະໄປ ຍັງເຫຼືອສາມໄຮ່ພຸ້ນນະ. ສາມໄຮ່ຊື່ ໆ. ອ້າວ ໄຮ່ກໍໄຮ່ໃຫຍ່ ບໍ່ໄດ້ສັ່ງວ່າແທ້ອັນນີ້ເນາະ ໄຮ່ໜຶ່ງກໍປູດຊ່ຳນີ້ ຊ່ຳເຮືອນນ້ອງ ອັນວ່າພັນຜູ້ ຊ່ຳເຮືອນແມ່ຕູ້ຜູ້ ໄຮ່ໜຶ່ງນະ. ກ່ຽວຫ້າມື້ກໍຍັງບໍ່ແລ້ວຢູ່ໄຮ່ໜຶ່ງຫັ້ນ. ເອົ້າ ເວົ້າອີ່ຫຼີ ເມືອນອນເປັນໝູ່ລາວແດ່ໄປ ຊິຈ້າງນີ້ ສອງເອື້ອຍນ້ອງໂຕນີ້ໄປ ສາມຄົນກໍໄດ້ ໃຜກໍໄດ້ໄປ. ເມືອນອນຢູ່ພຸ້ນໄປ ຈ້າງມື້ລະ 200,000 ໄປ ຈ່າຍກ່ອນກໍໄດ້ນະ. ຢ້ານທາງເອື້ອຍເພິ່ນບໍ່ປາກນຳ. ຢ້ານທາງເອື້ອຍເພິ່ນບໍ່ປາກນຳ. ໂດຍ. ອ້າວ ເອື້ອຍລາວຊິເປັນຫຍັງຊິບໍ່ປາກນຳ ຊ່າງເວົ້າແທ້ພີ່ນ້ອງ ບາດທີຢ້ານແນວບໍ່ຄືແທ້ ເອີ ເນາະ. ເອົາ ໄປສີ່ຫ້າມື້ກໍໄດ້ເທົ່າໃດ ຫ້າມື້ກໍລ້ານໜຶ່ງ ໄປສອງຄົນກໍໄດ້ 2 ລ້ານ ກັບມາຫັ້ນກະໂທ້. ຖ້າໄປກໍມາເອົາເງິນລຸງເອີຍ ໄປຊ່ອຍຊື່ໆ. ບໍ່ໄດ້ໄປຊ່ອຍຊື່ເດ້ລູກເອີຍ ໄປເອົາເຂົ້າເດ້. ໄປເອົາເຂົ້າ ເອົາເຂົ້າກໍເອົານະ ໄປເອົາເລີຍນະ ໄປ ໄປ ໄປ. ແຕ່ຫຍ້າຫຼາຍເດ້ນາງເອີຍ ຫຍ້າຫຼາຍກໍຄ່ອຍເຮັດໄປ ຄັນວ່ານັ້ນນະ ບໍ່ແມ່ນຫຍັງດອກ. ຫຍ້າຫຼາຍກໍບໍ່ໄດ້ດອກ ຊ່ຳໄຮ່ຄືແມ່ນບໍ່ລູກ? ຮະ? ບໍ່ໄດ້ຊ່ຳໄຮ່ຄື. ໂອ້ ບໍ່ຊ່ຳໄຮ່ໂຕດອກອີ່ຫຼ້າ ເວົ້າເຖິງນີ້ກໍມັນກໍບໍ່ໄດ້ປານນັ້ນເນາະ ເຂົ້ານາມັນກໍບໍ່ແມ່ນຊິວ່ານັ້ນ ມັນນີ້ ໂອ້ ເພິ່ນເຮັດຮັງຢູ່ພີ່ນ້ອງເອີຍນະ. ນີ້ແຫຼະພີ່ນ້ອງເນາະ ກໍຍ້ອນວ່າມື້ນີ້ກໍເຂົ້າມາ ພີ່ນ້ອງ FC ເພິ່ນວ່າ ລຸງເຮີມບໍ່ກ້າມາສູ້ໜ້ານ້ອງພອນແລ້ວ ວ່າຊັ້ນວ່າ ເງິນທີ່ຜູ້ໃຫຍ່ເພິ່ນເອົາໄປໃຫ້ເຮັດຫ້ອງນ້ຳ ເອົາໄປໃຊ້ເບິດແລ້ວ ເອົາເງິນນ້ອງເພິ່ນ ໂກງເງິນນ້ອງເພິ່ນໄປແລ້ວ ບໍ່ກ້າມາຫານ້ອງເພິ່ນ ວ່າຊັ້ນວ່າ. ໂຫ ພີ່ນ້ອງເອີຍ ສະອອນຢູ່ຫັ້ນແຫຼະເນາະ ພີ່ນ້ອງເນາະ. ເປັນຫຍັງຂ້ອຍຊິບໍ່ກ້າ ຂ້ອຍບໍ່ໄດ້ຄົດໄດ້ໂກງຜູ້ໃດ ຂ້ອຍບໍ່ໄດ້ບິດໄດ້ບ້ຽວຜູ້ໃດ. ທາງເບິ່ງຕິເນາະ ພອນເນາະ ທາງເຂົ້າມາຫາເນາະນາງເນາະ. ໂດຍ ທາງຍາກແນ່. ມັນຊິເຮັດແນວໃດຊິໄດ້ ຊິໃຫ້ອັນວ່າແກ່ແຮ່ແກ່ຊາຍມາຈັ່ງໃດ ເຂົາເຈົ້າບໍ່ມາ. ລຸງກໍອະທິບາຍເຂົາເຈົ້າຟັງຕະຫຼອດ ເຂົາເຈົ້າກໍຂຽນເຂົ້າມາດ່າ ເຂົ້າມາເວົ້າຢູ່ຫັ້ນແຫຼະ. ຢ້ານແຕ່ວ່າລຸງບໍ່ເຮັດໃຫ້ ວ່າຊັ້ນວ່າ. ເອົ້າ ແຕ່ວ່າທັງນັ້ນທັງນີ້ ອັນວ່າພໍດີວ່າລຸງເຫັນໃນຄລິບລຸງໜວດມື້ນັ້ນເພິ່ນເວົ້າ ໂຕຢາກໄດ້ເງິນທີ່ອັນວ່າລຸງຊິມາເຮັດຫ້ອງນ້ຳນີ້ ຢາກໄດ້ເອົາໄປແປງນາບໍ່? ໂດຍ. ຮະ? ໂດຍ ກໍຢາກໄດ້ຢູ່. ເວົ້າງ່າຍໆວ່າ ຄືຢາກໃຫ້ລຸງນີ້ບໍ່ເຮັດກະຢາຫ້ອງນ້ຳ ຢາກຂໍອັນງົບປະມານທີ່ເຮັດຫ້ອງນ້ຳນີ້ໄປແປງນາ ອັນທີ່ໝ່ອງໂຕພາໄປນັ້ນ. ໂດຍ. ໃຫ້ມັນເປັນໄຮ່ນາ. ໂດຍ. ເພາະວ່າເຮັດໄຮ່ກໍບໍ່ກຸ້ມກິນ. ບໍ່ກຸ້ມກິນແລ້ວກໍມັນເມື່ອຍພ້ອມ. ໂດຍ. ໂດຍ ໂດຍ. ແບບເຮົາເຮັດວຽກຫຼາຍກໍບໍ່ສົມຄ່າແຮງທີ່ເຮົາເຮັດຫັ້ນນະລູກ. ເວົ້າງ່າຍວ່າເຮົາເຮັດຫຼາຍແຕ່ມັນໄດ້ໜ້ອຍ. ໂດຍ. ເຮັດໄປກໍເມື່ອຍຊື່ໆ. ໂດຍ. ເຮັດໄປກໍອ່ອນລ້າຊື່ ໆ. ໂດຍ. ຄືຍົກຕົວຢ່າງປີນີ້ເນາະນາງເນາະ ທັງນ້ອງແຖວ ນ້ອງອັນວ່າຄຳ ເຂົານ້ອງດຳ ອັນເຖົ້າພໍ່ລາວເຖົ້າແມ່ ແທບຈະບໍ່ໄດ້ຢູ່ເລີຍ ຕັ້ງແຕ່ເລີ່ມໄປຖາງໄປຈູດ ຈົນວ່າໄດ້ນຳເຂົ້າ ຈົນວ່າໄດ້ເສຍໄຮ່ ເສຍຫຍ້າໄຮ່ຫຍ້າຕອງສອງເທື່ອສາມເທື່ອ ບັດກ່ຽວແລ້ວ ແລ້ວບໍ່ໄດ້ຫ້າສອບ. ໂດຍ. ໄດ້ແຕ່ພໍເຮັດເຂົ້າປູກເນາະເຮີ້ຍເນາະ. ເອີຍ ພີ່ນ້ອງເອີຍ ຫັ້ນ ລົດເຂົາເຈົ້າຄາວ່າຊັ້ນວ່າເນາະ. ລົດເຂົາເຈົ້າປັ່ນເຂົ້າເດ້. ເອົາແລ້ວ ມັນຊິໄປຮອດໃສແຫຼະ ແລ້ວໃຫ້ແກ່ແຮ່ແກ່ຊາຍມັນຊິບໍ່ໂທບໍ່? ດຽວນາງມາພີ້ແດ່ ຊຸມໂຕສອງຄົນ ລຸງຊິຖາມ ຖາມໃຫ້ມັນແນ່ໃຈໄປເລີຍ ຄັນວ່າຊັ້ນ ມື້ແລງລຸງຊິຖາມອັນວ່າທາງຍາຍອ້າຍເພິ່ນ ໂທໄປບອກອ້າຍລາວອີກເທື່ອໜຶ່ງ. ລຸງໃຫ້ຊຸມເຈົ້າເລືອກ ລະຫວ່າງລຸງເຮັດຫ້ອງນ້ຳໃຫ້ຊຸມໂຕ ກັບໃຫ້ລຸງໄປປັບໄຮ່ໂຕເປັນໄຮ່ນາ ຊຸມໂຕຊິເອົາຫຍັງ? ຫ້ອງນ້ຳກໍຢາກໄດ້ເນາະ ແຕ່ວ່າຢາກໄດ້ນາຫຼາຍກວ່າ. ຫ້ອງນ້ຳນີ້ຢາກໄດ້. ໂດຍ. ແຕ່ວ່າໃນໃຈເລິກໆນະ ຢາກໄດ້ນາຫຼາຍກວ່າ. ໂດຍ. ຖ້າສົມມຸດວ່າລຸງນີ້ຄຸຍກັບອ້າຍເພິ່ນວ່າ ຊຸມໂຕນະຢາກໄດ້ນາ ບໍ່ເອົາຫ້ອງນ້ຳ ອ້າຍເພິ່ນຊິວ່າແນວໃດຊີ້ເນາະ. ໂດຍ. ຄືຢາກຂໍໃຫ້ເພິ່ນຊ່ອຍທາງໄປປັບນາຫຼາຍກວ່າ ແມ່ນບໍ່ລະ? ໂດຍ. ດຽວລຸງຊິຄຸຍໃຫ້ເດີມື້ແລງເດີ. ມີແຕ່ວ່າທັງນີ້ທັງນັ້ນກໍຄືຫ້ອງນ້ຳນີ້ ຖາມວ່າຈຳເປັນບໍ່? ກໍຈຳເປັນຢູ່. ໂດຍ. ແຕ່ກໍບໍ່ໄດ້ສ່ຳໄຮ່ນາ ເວົ້າງ່າຍວ່າຄື ໄຮ່ເຮັດເປັນປີກໍຫຍ້າຖ້ວມໝົດ. ມັນໄດ້ບໍ່ຫຼາຍ. ໂດຍ. ເຮັດເປັນປີກໍໄດ້ເຂົ້າໜ້ອຍ ກໍເລີຍຢາກເອົາເງິນທີ່ຊິມາເຮັດຫ້ອງນ້ຳນີ້ໄປປັບເປັນໄຮ່ນາ ເປັນໄຮ່ ເປັນໄຮ່ໄປຊະເນາະຫຼ້າເນາະ. ໂດຍ. ຄືນາອັນທີ່ເຮົາໄປຫາໜໍ່ໄມ້ທີ່ເຮົາໄປຈອດໄວ້ອັນລົດນະເນາະ. ໂດຍ. ນາເພິ່ນກໍຮົກຢູ່ໂຄກຄືກັນເນາະນາງເນາະ ແຕ່ວ່ານາເພິ່ນໄດ້ດຳຄືກັນເດ້ພີ່ນ້ອງເອີຍ. ເພິ່ນເຮັດຫຼາຍປີແລ້ວກໍປີໜຶ່ງກໍໄດ້ຢູ່ປະມານ 20-30 ສອບເດ້. 20-30. ໂດຍ. ຄັນວ່າຫຼາຍປີຂຶ້ນໄປມັນກໍຊິງາມຂຶ້ນ ງາມຂຶ້ນ ມັນກໍຊິໄດ້ຫຼາຍຂຶ້ນເນາະນ້ອງເນາະ. ໂດຍ. ເອົາ ພີ່ນ້ອງເອີຍ ອັນນີ້ກໍຢາກຖາມໃຫ້ແນ່ໃຈ ເພາະວ່າກ່ອນໆນີ້ກໍຖາມເຖົ້າພໍ່ເຖົ້າແມ່ລາວແລ້ວ ລາວວ່າຄັນ ໂອ້ຍ ຄັນເພິ່ນບໍ່ເຮັດຫ້ອງນ້ຳ ແຕ່ເພິ່ນໄປດຸດນາໃຫ້ ຍໍມືສາທຸແຫຼະ ລາວວ່າ ສ່ຳຂໍເຂົ້າກິນຊະ ລາວວ່າ ເພາະວ່າແຕ່ລະປີນະ ໂດຍ. ມັນໄດ້ໜ້ອຍ ມັນປີໜຶ່ງຫ້າຫົກສອບ ບັດເຮັດເປັນປີຊີ້ນະພີ່ນ້ອງ ເມື່ອຍກໍເມື່ອຍ ແຕ່ວ່າລາຍຮັບມັນບັດໜ້ອຍ. ຄັນວ່າເຮົາເປັນໄຮ່ນາບັດ ສົມມຸດວ່າເບິດຢູ່ໃນຫັ້ນນະ ເຮັກຕາປາຍນີ້ ເຮົາປັບເປັນຈັກສີ່ໄຮ່ຊະ ໄຮ່ໜຶ່ງ 40 ຄູນ 40 ຕົກຊະໄຮ່ລະໝື່ນເນາະພີ່ນ້ອງ ໄຮ່ລະໝື່ນກໍໄດ້ເຮັກຕາໜຶ່ງ ເຮັກຕາໜຶ່ງນີ້ມັນກໍໄດ້ຢູ່ສີ່ໄຮ່ ໜຶ່ງໜວດອີກ 6 ລ້ານ ໜຶ່ງໜວດ 6 ລ້ານ ຄັນປັບອີກໄລ່ໜຶ່ງກໍເປັນຫ້າໄຮ່ ໄຮ່ລະໄລ່ 40 ຄູນ 40 ໄດ້ຫ້າໄຮ່ນີ້ ໂອ້ ເຂົ້າໃນປີໜຶ່ງນີ້ບໍ່ຕ່ຳກວ່າ 30 40 40 50 ສອບ. ຖ້າສ່ຳນັ້ນແລ້ວກໍກຸ້ມກິນເນາະ. ກຸ້ມບໍ່ນະ? ໂດຍ. ສົມມຸດວ່າໄດ້ ຖ້າບໍ່ກຸ້ມ 40 ກໍເລັກໆນ້ອຍໆ. ເວົ້າງ່າຍວ່າມັນອາດຊິຮອດເດືອນ 12 ປີໜ້າຊີ້ເນາະຫຼ້າເນາະ. ໂດຍ. ເດືອນ 12 ປີໜ້າອາດຊິເບິດ ແຕ່ວ່າເຮົາກໍຫາເງິນຊື້ເລັກໆນ້ອຍໆ ກໍເຂົ້າໃໝ່ກໍມາພໍດີເນາະ. ໂດຍ. ແຕ່ອັນນີ້ນີ້ ເອົາ ເວົ້າຂໍໂທດນຳພີ່ນ້ອງເອີຍ ສົມມຸດວ່າທາງທີມງານບໍ່ເຂົ້າມາຊ່ອຍນ້ອງເພິ່ນນີ້ ກ່ຽວມານີ້ 12 ແລ້ວ ເບິດແຕ່ເດືອນນີ້ແລ້ວພີ່ນ້ອງເອີຍເນາະ ໂດຍ ນາງເນາະ. ໂດຍ. ໝູ່ຫາ ຊັ້ນໄດ້ກ່ຽວເຂົ້າແລ້ວ ຊ້ຳເຮົາເບິດເຂົ້າກິນແຫຼະ ບໍ່ທົ່ວຊິໄດ້ລົງເຮັດນາປີໜ້າອີກ ບາດທີນີ້ຈັກຊິສ່ຳໃດ ເພື່ອວ່າຊິນີ້ຕ້ອງໄປຫາກົນມັນກົນເຜືອກມາກິນອີກ ບໍ່ແມ່ນເລື່ອງງ່າຍ ກະຄວາມຄິດທີ່ນ້ອງເພິ່ນຄິດກະຖືວ່າຖືກຕ້ອງຢູ່ພີ່ນ້ອງ ດີຢູ່ ແຕ່ທັງນີ້ທັງນັ້ນກະຄືຈຸດປະສົງຂອງອ້າຍເພິ່ນ ເພິ່ນຊິເຫັນດີເຫັນຊອບນຳເຮົາບໍ່ ກະອີກເລື່ອງໜຶ່ງເດີນາງເດີ ໂຕນີ້ເດີ. ມີແຕ່ວ່າລຸງຊິຄຸຍໃຫ້ວ່າ ອ້າຍເອີຍ ເພິ່ນ ເງິນທີ່ວ່າເພິ່ນ ອີຫຍັງ ຫົວຫຍັງລະບາດນີ້ ຊຸໂຕມີຫຍັງ ເຮີ ດຽວລຸງຄຸຍໃຫ້ກໍແລ້ວກັນ ເອົ້າ ໂອ້ຍ ພີ່ນ້ອງເອີຍ ຫົວກັນແຊວໆຢູ່ ກຳລັງຊຶ້ງ ມັນມາຫົວແລ້ວບາດທີນີ້ ໃສ່ແລ້ວລຸງໜວດ ອັນນີ້ນີ້ຄືມັນກຳລັງຊິອອກລູກແມ່ນບໍ່ນາງ? ໂດຍ. ແລ້ວມັນຊິເລີ່ມຕົ້ນເຮັດແບບໃດເຮີ້ຍ ເວົ້າຖາມດີໆ ມັນຊິເລີ່ມຕົ້ນເຮັດແບບໃດລະ? ນ້ອງກໍບໍ່ຮູ້ ເພາະວ່າບໍ່ເຄີຍເຫັນໝູອອກລູກຈັກເທື່ອ. ອັນນີ້ຄືສັນຊາດຕະຍານຂອງມັນ ພີ່ນ້ອງເອີຍ ເວົ້າງ່າຍ ມັນກຳລັງແປງຮັງ ກຳລັງຊິຄອດລູກ ອັນນີ້ມັນຊິຄອດລູກເທື່ອແລກບໍ່ລະ? ໂດຍ. ເອີ ເທື່ອແລກເລີຍ ມີຊື່ບໍ່ໝູໂຕນີ້? ບໍ່ໄດ້ຕັ້ງຊື່ ບໍ່ໄດ້ຕັ້ງຊື່. ເອົາ ເວລາເອີ້ນເພິ່ນເອີ້ນແບບໃດຊະ ເພິ່ນຄືມາ ນ້ອຍໆ ນ້ອຍໆ ໂດຍ ນ້ອຍໆ ນ້ອຍໆ ນີ້ຄືມາແມ່ນບໍ່? ໂດຍ ນ້ອຍໆ ໂດຍ. ເອີ ເວົ້າງ່າຍວ່າເຮົາເອີ້ນເພິ່ນແຕ່ເພິ່ນຍັງນ້ອຍພຸ້ນ ແລ້ວກໍຈຳບາດນີ້ນີ້. ອັນນີ້ນີ້ທ້ອງສາວເດ້ພີ່ນ້ອງເອີຍ ເຮົາມີແຕ່ວ່າມາລຸ້ນກັນວ່າ ອັນເພິ່ນຊິໄດ້ຈັກໂຕນະພໍ່ເນາະ. ໂດຍ. ຮອດບໍ່ເຮີ້ຍ ຫ້າໂຕ ໂຕວ່າຄິດວ່າ ບໍ່ຮູ້ຄືກັນ. ອັນນີ້ເອົາມາແຕ່ບ້ານນາບໍ່? ໂດຍ. ແມ່ດຽວກັນບໍ່ກັບອັນໂຕນ້ອຍໆ ໂຕທີ່ໂຕເອົາມານຳຫຼັງ? ແມ່ດຽວ. ອັນນັ້ນລຸ້ນນ້ອງ. ໂດຍ. ອັນນີ້ເອື້ອຍ. ເອີ ອັນນີ້ນ້ອງພອນພີ່ນ້ອງເອີຍ ອັນນັ້ນກໍ ນ້ອງພອນກໍຊິຄອດລູກແລ້ວ. ສົມມຸດວ່າໂຕມີຜົວນະ ສົມມຸດ. ໂອ້ຍ ໄປໆໆໆ ຢ່າໄປກວນເພິ່ນ ໄປ ໄປພຸ້ນບາດທີນີ້. ເອົາ ສະຫຼຸບມີແຕ່ວ່າຕາມນັ້ນເນາະຫຼ້າເນາະ. ເອີ ໄປໃສເກາະ? ເອົ້າ ບໍ່ອອກບໍ່ຄ່ຳໄດ້ລຸງໜວດ. ເອີ ອີຫຍັງ? ເອີ ເອີ ງົງເດ້ ເວົ້າຫຍັງວະ? ບໍ່ ຮະ? ແລ້ວກໍກຳລັງວ່າຊິອອກໄປໄດ້ ຍັງຊິໄປພຸ້ນອີກຕໍ່ແມ່ນບໍ່? ເອີ ໄປກໍໄປ ໄປ ໄປຊະໄປ ໄປຢ້ຽມ ໄປຢ້ຽມມັນກ່ອນ ຢ້ຽມປະຕູປີກ່ອນ. ມື້ອື່ນເຊົ້າຄືບໍ່ມາຢ້ຽມ? ມື້ອື່ນເຊົ້າມາຢ້ຽມໄປໄດ໋ ຈັ່ງຕື່ນແຕ່ເຊົ້ານະ. ຮະ? ແລ້ວໄປໃສນະ? ໄປນາ ແມ່ຕູ້ 6 ປີຫັ້ນໃດ໋. ປ້າ ສົມອາຍຸຢູ່ຊັ້ນນະ. ພອນ ຍ່າງໄປເອົາໜັງເຂັມແດ່ນາງໄປ ລຸງຄິດຢາກກິນໜັງເຂັມ ຄິດເຫັນໜ້າໂຕເລີຍຊື້ໜັງເຂັມມາ ບໍ່ໄດ້ກິນແຕ່ເຫິງແຫຼະ ຢູ່ໃນຕະກ້າລົດລຸງໜວດເດີນາງເດີ. ບໍ່ແມ່ນ ແບບວ່າເຫັນໂຕຈີ້ໃຫ້ກິນເລື້ອຍ. ໂອ້ຍເນາະ ໜ້າແຫຼຄືໜັງເຂັມນີ້ກໍຍັງມາເວົ້າປຽບທຽບຢູ່ເນາະ. ໂອ້ຍ ນາງອັນນີ້ແໝ. ເອົາ ພີ່ນ້ອງເອີຍ ເວົ້າຫຍອກນ້ອງເພິ່ນ ນ້ອງກໍເຫັນດີນຳຢູ່ແມ່. ໂດຍ ມີແຕ່ວ່າມື້ແລງນີ້ເຮົາຊິຄຸຍອັນວ່າທາງອ້າຍຮັກເຮົາເດີແມ່ເດີ. ໂດຍ ວ່າຄັນສົມມຸດວ່າເພິ່ນປ່ຽນອັນວ່າຈາກເຮັດຫ້ອງນ້ຳມາຫຼຸດນາໃຫ້ກໍສາທຸເທາະເນາະແມ່ເນາະ. ໂດຍ ສາທຸ ແລະ ຂອບໃຈ ສະບາຍດີ. ໂດຍ ມີແຕ່ວ່າສ່ຳຂໍເຂົ້າກິນນະ ລາວວ່າ ອີແມ່ລາວວ່າຢ່າງໜ້ອຍໆກໍພໍໄດ້ຮອດເດືອນ 1 ເດືອນ 2 ຈັ່ງເບິດກໍຍັງໄຄໄດ້ເນາະແມ່ເນາະ. ໂດຍ ອັນນີ້ໝູ່ກ່ຽວບໍ່ທັນໄດ້ແລ້ວຢູ່ ໂຕເອງມັນເບິດເຂົ້າແຫຼະ. ເພື່ອໝູ່ເຄືອເຂົ້າຂຶ້ນເລົ້າ ໂຕເອງກິນມັນກິນເຜືອກແລ້ວກໍບໍ່ໄຫວແລ້ວ ພີ່ນ້ອງເອີຍ ເວົ້າງ່າຍໆຊະ. ເອົາ ມີແຕ່ວ່າຕາມນັ້ນແຫຼະ ທາງລຸງກໍມາມອບເງິນໃຫ້ອາອາດແດ່ ແລ້ວກໍມາຖາມເລື່ອງນີ້ແຫຼະ. ຕອນແລກກໍວ່າຊິໃຫ້ນ້ອງເພິ່ນເລີ່ມຂຸດເລີຍວ່າ ເພາະວ່າມັນເບິດຝົນແລ້ວ ແຕ່ວ່າທັງນີ້ທັງນັ້ນບັດເຫັນນຳຄລິບລຸງໜວດ ໄດ້ຍິນວ່າທາງນ້ອງພອນເພິ່ນວ່າຢາກຂໍງົບປະມານທີ່ຊິເຮັດຫ້ອງນ້ຳຫັ້ນ ມາຫຼຸດໄຮ່ຫຼຸດສວນໃຫ້ໄດ້ບໍ່ ວ່າຊັ້ນວ່າເນາະ ພີ່ນ້ອງເນາະ. ບໍ່ເອົາມາຫຼາຍກໍໄດ້ແມ່ເອີຍ ໜັງເຂັມຊື້ມາສາມມັດໜຶ່ງນະພໍ່ເນາະ. ເຫັນໜ້າອ້າຍກຶໄດ້ຄິດເຫັນໜັງເຂັມ ພີ່ນ້ອງເອີຍ. ບໍ່ແມ່ນວ່າໂຕຂີ້ຮ້າຍເດ້ເຮີ້ຍ ບໍ່ແມ່ນວ່າໂຕຂີ້ຮ້າຍ. ເຫັນໜ້າໂຕແລກ ໂຕເຄີຍຈີ່ໜັງເຂັມໃຫ້ລຸງກິນເລື້ອຍແຫຼະ ກໍເລີຍຊື້ໜັງເຂັມມາໃຫ້ຈີ່ກິນ ບໍ່ແມ່ນຫຍັງດອກ. ຢ້ານມັນໜັກຄືນາງເຂັມ. ບໍ່ແມ່ນຊັ້ນ ເຫັນວ່າຊື້ນາງເຂັມມາຝາກ ກໍບໍ່ແມ່ນວ່າເຫັນໜ້າຄືນາງເຂັມເດ້. ແມ່ນຫຍັງລະ ມາຂາຍຫຍັງບາດນີ້? ໂອ້ຍເນາະ ຍອມຄືກັນແຫຼະເຮົາ ແຕ່ຢາບໍ່ເມົາກໍຍັງສູບບໍ່ເປັນຢູ່. ແອມຈະບໍ່ ຢາຂ້ຽວໝາກ ຢາຂ້ຽວໝາກ. ແອມຈະບໍ່ ປຸກຈະບໍ່. ອີຫຍັງນະນາງແອມນີ້ ຄືແຊບຢູ່ບໍ່? ເອີ ແຊບຢູ່ບໍ່? ຢາກໍຊິແຊບ ເວົ້າຫຍັງຫັ້ນນະ. ກໍແຊບຢູ່ ຜູ້ເຖົ້າເພິ່ນກິນເດ້. ແມ່ນບໍ່? ມີໂຕແຊບໂຕບໍ່ແຊບບໍ່? ແມ່ນ. ເອີ ຮັບມາຂາຍນີ້ບໍ່ເອື້ອຍ? ໄປຮັບມາບໍ່ ຫຼືວ່າປູກເອງ? ບໍ່ ປູກເອງ. ໂອ້ ຖືວ່າມີຄວາມສາມາດໄດ໋ນີ້ພີ່ນ້ອງເອີຍ ປູກຢາຂາຍເອງ. ພຸ້ນ ທັງພຸ້ນ ອັນເອົາເຂົ້າປາກຄ້ຽວງ່ວຍໆ ປານເຂົ້າອັນນັ້ນກໍໄດ້. ປາດໂທ້ ສະບາຍດີເຮີ້ຍ ສະບາຍດີເຮີ້ຍ. ສະບາຍດີ ສະບາຍດີລຸງ. ທູຈ້າ ຢ່າມາທຳໜ້າແບບນີ້ເດີ ບໍ່ໄດ້ເຫັນກັນແຕ່ເຫິງເດີ ເຈົ້ານະເດີ ຢ່າມາເຮັດໜ້າແບບນີ້ເດີ. ເປັນຈັ່ງໃດແມ່ ແຊບຢູ່ບໍ່? ຍັງບໍ່ທັນອອກລິດຢູ່ ຍັງບໍ່ທັນອອກລິດຢູ່. ເອີ ປູກເອງເນາະ ທຸກປີເລີຍບໍ່ເອື້ອຍ? ແມ່ນ. ເອີ ມັດເທົ່າໃດເຈົ້າຂາຍ? ຂາຍຖົງ 10 ພັນ. ອໍ ເວລາຫັ້ນນີ້ເອົາ ແບບວ່າລຸ້ນດຽວກັນເລີຍ. ແມ່ນ. ອັນນີ້ໃບແລກ ໃບສອງ ໃບຕົ້ນໆ ຊິສຸດທ້າຍພຸ້ນແຫຼະ. ອໍ ໃບຊິສຸດທ້າຍ ແຮງເອື້ອຍເອີຍ. ແມ່ນ. ສຸດຍອດ ຄັນໃບຊິສຸດທ້າຍຫັ້ນ ໃບນ້ອຍໆນັ້ນ ປາດໂທ້. ແມ່ນ. ສູບຢູ່ໄຮ່ຢູ່ສວນນີ້ ຍຸງຕາຍເປັນກອບພຸ້ນແລ້ວ ມັນເມົາ. ໂອ້ຍ ບໍ່ປານນັ້ນດອກລູກ. ເອົາອີ່ຫຼີນາງ ໃບສຸດທ້າຍ ໃບປາຍໆມັນຫາ ໃບປາຍໆ ຂ້ຽວໝາກໄດ້ລູກເອີຍ. ໂອ້ຍ ຄືຂ້ຽວໝາກ ຂ້ຽວເຫຼັ້ນໆຊື່ໆ. ເຄີຍຂ້ຽວໃສ່ຢານີ້. ຂ້ຽວໃສ່ຢາພ້ອມບໍ່? ແມ່ນ. ໂອ້ ແນ່ ຂະໜາດເຖົ້າແມ່ລາວອົມຢູ່ພຸ້ນ ຍັງກິນມາຮອດພີ້ນະ. ຄັນໃບແລກ ໃບສອງ ໃບ ຫອມຫຼືເໝັນ? ຫອມຫຼືເໝັນແມ່? ຫອມ. ຮະ? ຫອມ. ປາ ຫອມເຮັດໃດ ບໍ່ຄື ເໝັນຫຼືຫອມລະ? ຢ້ານ. ໂດຍ ເໝັນ. ເອີ ຍັງຮູ້ຈັກຢູ່ເດ້ ຍັງຮູ້ຈັກແຍກແຍະຢູ່ວ່າເໝັນຫຼືຫອມ ຍັງຮູ້ຢູ່ນີ້ເນາະ. ເໝັນ ເຈັບຫົວ. ນະ ວ່າຖ້າກິນ ກິນເທື່ອລະໃບ ເທື່ອລະເສັ້ນຫັ້ນ. ເທື່ອລະເສັ້ນ. ໂດຍ ຄືແບບວ່າງ່າຍ ບໍ່ທັນໄດ້ແກ່. ໂດຍ. ເອີ ຄັນແກ່ແລ້ວນີ້ກໍຫອມຄືເຖົ້າແມ່ນີ້ເດ້ເນາະ. ເອີ ບໍ່ ຄັນໃບຕົ້ນໆນີ້ກໍຊິບໍ່ປານໃດພີ່ນ້ອງເອີຍ ເລື່ອງຢາສູບນີ້ເນາະ ເນາະເອື້ອຍເນາະ. ແມ່ນ. ຄັນໃບເລີ່ມສຸດທ້າຍ ເລີ່ມປາຍ ເລີ່ມດອກແລ້ວນີ້ ປາດໂທ້ ເຂົາເອີ້ນວ່າຢາເຖົ້າແລ້ວນັ້ນນະ. ກິນໝູກະທະຊະບໍ່ກຶມື້ນີ້? ກິນ. ເອີ ກິນກັນຈັກຄົນນາງ? ຫຼາຍຄົນຢູ່. ເນາະ. ໂດຍ. ຄືບໍ່ຈົ່ງໄວ້ໃຫ້ແດ່ ຮູ້ວ່າຊິມາຢູ່ບໍ່? ບໍ່ຮູ້ທາງໝູ່ຊິມາເດ້. ບໍ່ນະ ໂຕມາໃຫ້ໂຕຈີ້ນາງເຂັມໃຫ້ກິນຊື່ໆກໍພໍໃຈລະ. ເອີ ເພາະວ່າໜ້າຕາໂຕມັນຕ້ອງຄິດເຫັນສິ່ງແລກກໍຕ້ອງນາງເຂັມກ່ອນ. ເອົ້າ ໂຕເຄີຍຈີ້ໃຫ້ກິນເລື້ອຍເດ້. ບໍ່ໄດ້ຄິດວ່າໜ້າໂຕຄືນາງເຂັມ ຄິດວ່າເຫັນໂຕເປັນຄົນຈີ້ນາງເຂັມ ກໍເລີຍຕ້ອງຊື້ນາງເຂັມມາໃຫ້ໂຕຈີ້. ບໍ່ໄດ້ໄປບ້ານນຳບໍ່ແຕ່ເຫິງນະບໍ່ນາງ? ໄປກັບລຸງເພິ່ນມື້ນັ້ນ ບໍ່ເຫັນພໍ້ຄົນ. ເອົາ ເຂົາເຈົ້າໄປກ່ຽວເຂົ້າ. ແມ່ນ. ເຂົາເຈົ້າເລີ່ມໄປກ່ຽວເຂົ້າກ່ຽວນ້ຳເນາະ. ເຈົ້າກ່ຽວເຂົ້າແລ້ວ. ໂດຍ. ບາງທີກໍໜ້າຈະພໍຢູ່. ມີແຕ່ວ່າເພິ່ນໄດ້ກ່ຽວເຂົ້າກ່ຽວນ້ຳແລ້ວ ພຸ້ນແຫຼະເນາະນາງເນາະ ຈັ່ງໄປເບິ່ງເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ມາເລື່ອງຫ້ອງນ້ຳຫ້ອງໃນແຫຼະ ແຕ່ວ່ານ້ອງເພິ່ນບັດຂໍຈາກເຮັດຫ້ອງນ້ຳ ໄປດຸດນາໄດ້ບໍ່ ວ່າຊັ້ນວ່າ ມີແຕ່ວ່າຊິໂທຖາມອ້າຍເພິ່ນມື້ແລງ ພິຈາລະນາເບິ່ງອີກເທື່ອໜຶ່ງພີ່ນ້ອງເນາະ. ແອມນີ້ຄືແຊບ. ແຊບ. ເອີ ແອມຄືແຊບ. ໄປກ່ອນບັດນີ້ເດີ. ໂດຍ ເຈົ້າ ເຈົ້າ. ເບິດບໍ່ເອື້ອຍແຕ່ລະມື້ຊ່ຳນີ້? ບໍ່ໝົດດອກ. ບໍ່ເບິດເນາະ. ເອີ ປໍ ໃສ່ຄ້ອນເລີຍບາດທີນີ້. ນີ້ແຫຼະຄືຂອງແທ້ແຫຼະນີ້ນະ. ນີ້ກໍບໍ່ຈັກ. ຢ່າຟ້າວໄດ໋ ຢ່າຟ້າວເອົານິ້ວເຂົ້າໄປໄດ໋. ລຸງໄມ່ຮັບຜິດຊອບໄດ໋ເຮີ້ຍ ນິ້ວນະ. ເອີ ຈີ່ໃໝ່ກ່ອນນາງ ມັນແຂງໂພດຈັກນະບໍ່? ມັນໄດ້ຍັງ? ຍັງບໍ່ທັນໄດ້ໄດ້ລະ. ເອີ ອັນນັ້ນຢາກບໍ່ນັ້ນນະ? ອາກູຍ ເອີ ນ້ອຍໆກໍຍັງຮູ້ຈັກອັນນີ້ແຫຼະ. ໂຕຄືບໍ່ຫາແນວຫວີແຫຼະນາງ ເອົາແນວຫວີເອົາໄປໄດ້ລະ ບໍ່ເປົ່າມັນກໍໄດ້ນະ ນີ້ມັນກໍໄໝ້ເອງມັນແຫຼະ. ມັນແຂງເດ້. ເອີ ບໍ່ເປົ່າກໍໄດ້ດອກໄຟນະ ດຽວມັນກໍໄໝ້ດອກ ບໍ່ຍາກດອກ. ຊິວ່າມາເທື່ອມື້ແລກ ຕັ້ງແຕ່ດົນແລ້ວບໍ່ໄດ້ພໍ້ກັນ ມາກໍໃສ່ເວນໃສ່ກຳນ້ອງເລີຍ ຊິວ່າແຫຼະເນາະ ພີ່ນ້ອງເນາະ. ຢ່າວ່າກັນເດີພີ່ນ້ອງເດີ ກໍຄົນມັນເຄີຍກິນເດ້ ເຮັດໄດ້ຊະ ໄດ້ແລ້ວ ໄດ້ແລ້ວ ຄືໄດ້ແລ້ວ. ບໍ່ໄດ້ໃສ່ເວນໃສ່ກຳລູກເອີຍ. ເອົ້າ ໃສ່ເວນໃສ່ກຳຈັ່ງໃດ? ເອົ້າ ຢ້ານພີ່ນ້ອງເພິ່ນວ່າດອກ ຢ້ານພີ່ນ້ອງເພິ່ນເດືອດຮ້ອນແທນຫັ້ນນະ. ຂະໜາດລຸງບໍ່ມາເຮັດຫ້ອງນ້ຳໃຫ້ໂຕ ເພິ່ນກໍຍັງເວົ້າວ່າລຸງໂກງເງິນໂຕ ບໍ່ກ້າມາສູ້ໜ້າໂຕ. ລຸງວ່າ ປໍ ເພິ່ນວ່າຄິດຮອດນ້ອງພອນ ລຸງກໍ ເອົ້າ ລຸງວ່າຄິດຮອດ ຢາກເຫັນໜ້າສາວພອນ ຄືເບິ່ງຄລິບລຸງໜວດ ຄລິບບ່າວຕູນຫັ້ນວ່າ. ເອົ້າເນາະ ແຕ່ວ່າບໍ່ສະກຶເນາະ ເພິ່ນຢ້ານລຸງນີ້ໂກງເງິນ ແມ່ນໄປຊື້ກິນໝົດແລ້ວ ເພິ່ນວ່າ. ໂອ້ຍ ຈັກເພິ່ນເອົາອີ່ຫຍັງຄິດປຸ. ເອົ້າ ກະຢ່າເພິ່ນດອກ ເພິ່ນຕິເພິ່ນເຕືອນ ກະຖືວ່າເພິ່ນອັນວ່າ ຕັກເພິ່ນເຕືອນເຮົາ ບໍ່ໃຫ້ເຮົາທະເລທະລາຍຫັ້ນແຫຼະພີ່ນ້ອງເນາະ ກະດີຢູ່. ອັນຜູ້ຢາກຫັ້ນກະໄຫ້ຕາມຫຼັງຢູ່ພຸ້ນນະ. ປ້າ ເອົ້າ ມາແລ້ວເດ້ແມ່ ບໍ່ແມ່ນໂຕນີ້ບໍ່? ບໍ່ແມ່ນບໍ່ໂຕນີ້? ບໍ່ແມ່ນ ບໍ່ແມ່ນໂຕນີ້ເນາະ. ມັນເຊຍແລ້ວ ແຕ່ເຫິງແລ້ວ. ເອີ ໝາໜຸ່ມໂຕນັ້ນພີ່ນ້ອງເອີຍ. ເສຍດາຍເດ້ ໝາຄືສີພະລັງ. ຄືສີພະລັງ ມັນຫຍັງຄືສີພະລັງ? ມັນ ໄໝ້ແລ້ວ ເຮີ້ຍ ກິນໄໝ້ແລ້ວ ກິນໄໝ້ແລ້ວ. ຈີບໍ່ຕ້ອງ ໄໝ້ແລ້ວບໍ່ນີ້? ເອີ ໄດ້ແລ້ວ ທຸບເບິ່ງດູບັດນີ້ ລອງທຸບລອງເບິ່ງ. ເຮີ້ຍ ບໍ່ແມ່ນ ຍັງບໍ່ແມ່ນບໍ່? ຍັງບໍ່ແມ່ນບໍ່? ຈັກໄດ້ໄໝ້ບັດນີ້. ຄີບເອົາອອກມາແລ້ວນະ. ຈັກເສັ້ນໂຕຈີ ໂຕຈີຈັກເສັ້ນຊະ? ມັດໜຶ່ງ. ມັດໜຶ່ງຫົກເສັ້ນ. ແມ່ນ. ຕະລັງຫອມ ບໍ່ເຫັນຫຸງລຸງເອີຍ. ຮະ? ບໍ່ເຫັນຫຸງຈັກ. ເອີ ໄດ້ແລ້ວ ໂຕນັ້ນແຫຼະ ໂຕນັ້ນແຫຼະ ເອົາອອກມາທຸບ ປະໄວ້ໃຫ້ມັນເຢັນກ່ອນໜ້ອຍໜຶ່ງ ຈັ່ງທຸບນະ. ມັນຮ້ອນນະ ມັນຊິທຸບບໍ່ອອກ. ແຕ່ອັງກູເປົາກູຕະລັງຫອມ. ອີ ພີ່ນ້ອງເອີຍ ກ່ອນໄປຍັງວ່າໄດ້ເກັບ. ເອີ ເບິ່ງ ດຽວແປັບໜຶ່ງ. ເອົາ ເຫັນບໍ່ຄື ເອີ ນັ້ນແຫຼະ ນັ້ນແຫຼະ ໄໝ້ແລ້ວຄື ນັ້ນ ແບບນັ້ນແຫຼະ ໄໝ້ແລ້ວ ເອີ ໄດ້ແລ້ວແບບນັ້ນ. ໂອ້ ແລ້ວໝໍນີ້ແຮ່ງຕາແຮ່ງໜັກກວ່າຜູ້ເຖົ້າອີກບາດທີນີ້. ຕະລັງຫອມ. ເອີ ຍັງ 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 ໂຕນັ້ນນະ. ເອີ ໂຕນີ້ເດ້ ຍັງ. ເອີ ໂຕນັ້ນໄດ້ແລ້ວມັ້ງ ໂຕລຸ່ມນະ ໂຕລຸ່ມນະ. ເອີ ໄດ້ແລ້ວລະ. ຢ່າໃຫ້ມັນໄໝ້ຄັກເດ້ເຮີ້ຍ ມັນໄໝ້ຄັກມັນຊິບໍ່ແຊບ ມັນຕ້ອງມີລົດຊາດແດ່ໜ້ອຍໜຶ່ງ. ນັ້ນແຫຼະ ເທົ່ານັ້ນແຫຼະ. ຈີ່ເບິດນີ້ກໍພໍເດີ ເພາະວ່າລຸງໜວດມາບໍ່ທັນດອກ ກໍບັດນີ້ພີ່ນ້ອງເອີຍ. ມື້ໜ້າຈັ່ງຈີ່ໃຫ້ລຸງໜວດກິນ. ໂອ້ຍ ອີບາບທັງແມ່ ໃຫ້ມັນເຢັນໆກ່ອນແມ່ນາງໜ້ອຍໜຶ່ງ ໂຕຈັ່ງທຸບ ທຸບໂຕທີ່ມັນເຢັນພີ້ ທຸບໂຕນີ້ກ່ອນ ຄັນມັນຮ້ອນໆຢູ່. ມັນຮ້ອນ ບໍ່ໄດ້ບໍ່ລູກ? ມັນ ເອີ ມັນຢາກທຸບອອກຍາກ. ເອີ ເຫັນບໍ່ ໃຫ້ມັນຢາກເຢັນໆແດ່ ມັນກໍທຸບງ່າຍ. ເຮັດແນວໃດກໍໄດ້ ຢ່າໃຫ້ມັນຖືກມືເດີນາງເດີ. ເອີ ບໍ່ແມ່ນຫຍັງດອກ ມັນຊິບໍ່ມ່ວນຫັ້ນຕິ ຄັນຖືກມືຫະ. ເຈັບອີ່ຫຼີເດ້. ເອົາແລ້ວ ຊ່າງເວົ້າແທ້. ໄດ້ແລ້ວ ເບິ່ງຫາ ມາລຸງ ລຸງມາຊີມເບິ່ງດູຫາ. ເຮັດໄດ້. ຮະ? ຍັງບໍ່ໄດ້. ໄດ້ແລ້ວນະ ໂອ້ຍ ພໍແລ້ວ ມັນຕ້ອງມີລົດ ໜັງຄວາຍພີ່ນ້ອງເອີຍ. ເອີ ຍັງແຊບຄືເກົ່າພີ່ນ້ອງເນາະ ບໍ່ໄດ້ກິນແຕ່ເຫິງແລ້ວເດ້. ຂຶ້ນເມືອງເຊໂປນກໍມີຢູ່ ແຕ່ວ່າຫັ້ນບໍ່ກ້າບອກເຂົາເຈົ້າຈີ່ໃຫ້ກິນ ວ່າອັນໃຫ້ນ້ອງຫົວຈີ່. ຄືເວລາຝົນຕົກອັນວ່າ ຮົ່ວຢູ່ບໍ່ເຮີ້ຍ ເຮືອນນາງ? ເຮືອນໂຕໃດ? ນີ້ແຫຼະ. ໂອ້ ຄືບໍ່ໄດ້ນອນຢູ່ນີ້ເດ້ລູກ. ໂຕນອນໃສຫະ? ນອນເຮືອນແມ່ຕູ້. ຍັງມານອນເຮືອນແມ່ຕູ້ຢູ່ດຽວນີ້? ແມ່ນ. ເຮືອນແມ່ຕູ້ເຮັດໃໝ່ເນາະ. ໂດຍ. ບໍ່ໜາວດອກນອນປີນີ້ກະ. ໄດ້ແລ້ວ ຄືຕົວຢູທູບແຮງຫຼາຍ ໄດ້ຫຼາຍ. ເຫື່ອແຕກເຫື່ອແຕນນ້ອງສາວບັດທີນີ້ພີ່ນ້ອງເອີຍ. ຢາເພິ່ນ ທຸບໜັງຊ່ຳນີ້ບໍ່ລຳບາກປານໃດດອກ ແຕ່ເສຍຫຍ້າໃຫ້ໜັກກວ່ານີ້ ນ້ອງກໍເຄີຍເຮັດໄດ້ນະ. ລຸງໜວດຕັ້ງບໍ່ຢ້ານນີ້ເດ້ ລຸງໜວດເອີຍ. ໂອ້ຍ ມື້ນັ້ນລະເມືອພຽລາວ ບໍ່ເຫັນລາວຢ້ານລະວ່າ ຊິຢ້ານຫຍັງ? ບໍ່ຢ້ານ ຈົ່ມມາທາງຢູ່ມື້ກີ້ນີ້ ອອກມາເໝືອນເຂົາເຈົ້າເຜົາຜີ ຢ້ານໃຈຈົນສັ່ນເພິ່ນວ່າ. ທາງນ້ອງຕາບໍ່ຢ້ານ ລຸງເອີຍ ຊິຢ້ານຫຍັງລະວ່າ. ຄົນກໍນອນຢູ່ຫັ້ນ. ເວົ້າຄືໆຊະດອກ ປອບໃຈຕົວເອງຫັ້ນຕິ. ໂອ້ ຄືເປັນຄົນທຸບພີ່ນ້ອງເອີຍ ລຸງເປັນຄົນກິນ. ກິນໄດ້ລຸງເອີຍ. ເຈົ້າບໍ່ກິນບໍ່? ບໍ່ມັກກິນໜັງເຄັມ. ຫຶ? ບໍ່ມັກກິນ. ແກງໃສ່ຂີ້ເຫຼັກເດ້ເນາະ. ຕົ້ນນີ້ມີບໍ່ຂີ້ເຫຼັກພອນ? ມີ ແຕ່ກໍບໍ່ພໍຫຼາຍ. ແຮງແດດແຮງດຳຢູ່ ແຮງມາໃຊ້ເວນໃຊ້ກຳ ຕິດເບິດແກ້ມແລ້ວ. ເອົາ ໂອເຄ ໂອເຄ ໄດ້ລະນະ. ຂະໜາດຕາກແດດ ບາງມື້ກໍຍັງໃສ່ກົບ ບາງມື້ກໍບໍ່ໃສ່. ບໍ່ໄດ້ຢ້ານແຫຼະລຸງເອີຍ ກາຍ ຄົນມັນແຫຼະແຕ່ເກົ່າ ມັນແຫຼະຈັ່ງໃດກໍຢ່າມັນ. ບໍ່ແຫຼະດອກ ແຄ່ມັນຄ່ຳໆລົງຊື່. ພີ່ນ້ອງເອີຍ ໂອເຄເດີພີ່ນ້ອງເດີ ຊັ້ນເນາະ ຄລິບນີ້ມີແຕ່ວ່າມື້ອື່ນພໍ້ກັນ. ຄັນວ່ານັ້ນຕົກລົງໄດ້ ຄັນໄດ້ແລ້ວ ມື້ອື່ນຊິໄປຫາລົດແທັກເຕີ ພີ່ນ້ອງເອີຍ ມາໄປຄຸຍກັນເລື່ອງຢູ່ໄຮ່ຢູ່ສວນເພິ່ນເນາະ ນາງເນາະ ມື້ອື່ນເນາະ. ໂດຍ. ຄັນວ່ານັ້ນນະ ພີ່ນ້ອງເອີຍ ປັບໄຮ່ປັບສວນໃຫ້ນ້ອງເພິ່ນດີກວ່າ. ຄັນວ່າທາງອ້າຍເພິ່ນປ່ຽນໃຈ ຊ່ອຍນ້ອງເພິ່ນທາງອັນວ່າເຮັດປັບໄຮ່ປັບສວນກໍດີໃຈນຳ. ເວົ້າງ່າຍວ່ານ້ອງກໍຊິບໍ່ໄດ້ລຳບາກ ເວລານຳເຂົ້າໄຮ່ ເວລາອັນເຮັດໄຮ່ເຮັດສວນ ມັນກໍຊິບໍ່ໄດ້ເສຍຫຍ້າໄຮ່ຊະ ເວົ້າງ່າຍໆຊະ ເຮັດແລ້ວແລ້ວກໍແລ້ວເນາະ ພອນເນາະ. ໂດຍ. ເອົາໄປຫາເງິນຫາທອງ ເດືອນໜຶ່ງລະລ້ານສອງລ້ານ ພໍໄດ້ຊື້ເຂົ້າກິນ ສາມເຂົ້າໃໝ່ອອກພຸ້ນແຫຼະ ພີ່ນ້ອງເອີຍ ຍັງງ່າຍກວ່າ. ອັນນີ້ຍັງດຳນາແລ້ວແລ້ວ ປູກເຂົ້າໄດ້ແລ້ວກໍຕ້ອງໄປເສຍຫຍ້າໄຮ່ອີກ ຕ້ອງບໍ່ມີເວລາໄປໃສອີກ. ພີ່ນ້ອງ ລົດຊາດຄັກຂະໜາດເດ້. ແຊບຄືເກົ່າ ຄືເອີຍ. ໂອ້ຍ. ຂະໜາດວ່າ ຮະ? ໜາວເດ້ ເນາະ ບັດຢູ່ໃນໄຟຮ້ອນເສີຍ. ພໍ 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 ດຽວມັນຖືກມື. ພໍແລ້ວ ໄດ້ແລ້ວນະ. ຍັງຢູ່ເດ້. ພໍແລ້ວ ໄດ້ແລ້ວ ໄດ້ແລ້ວ ພໍແລ້ວ. ເອົາ ມັນຕ້ອງມີແບບນັ້ນແດ່. ບໍ່ເອົາຈັກອັນບໍ່ນີ້? ຂອບໃຈເດີນາງເດີ. ເອົາ ສະບາຍດີປ້າລຸງແດ່. ໂດຍ ສະບາຍດີເດີ. ໃຊ້ງານໄດ້ແລ້ວ ຮຽບຮ້ອຍ ພີ່ນ້ອງ ໄປແລ້ວບັດນີ້. ເອົາ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເນາະ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບອະນາໄມແຂງແຮງ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ ສຳລັບຄລິບນີ້.